ຫັດນີ້ກໍເຮົາກໍບໍ່ເຄີຍກິນຈັກເທື່ອນະທຸກຄົນ. ຫຼາຍຄົນກໍຫຼາຍເອີ້ນ ເຫັດຂົມ ເຫັດຫວາຍ ຫຼືວ່າເຫັດເຜິ້ງຂົມນີ້ແຫຼະທຸກຄົນ. ມາຫາຢູ່ອັນປ່າໄມ້ວິກ ທາງໄປບ້ານນາເລົ່ານີ້ແຫຼະ ພໍ່ແມ່ພີ່ນ້ອງ. ເຮົາມາມື້ນັ້ນນະ ເຮົາມາຊື້ຫອຍ ມາຊື້ຫອຍລະ ເຂົາເອົາເຫັດອອກລະເລີຍ ເຮົາມາແວ່ເບິ່ງ ເຮົາມາແວ່ເບິ່ງພັດໄດ້ທຸກຄົນເອີຍ. ມື້ຄືນນີ້ແຫຼະເຮົາມານະ ມື້ນີ້ກໍເລີຍມາເບິ່ງ ມາຫາເບິ່ງ ດຽວມາກິນລອງເບິ່ງຫັ້ນນະ. ເຫັນເຂົາຂາຍ ແລະ ເຫັນຜູ້ເຖົ້າເຂົາກິນ ເຂົາເວົ້າວ່າເຫັດນີ້ນະຂົມ ຂົມກວ່າຫວາຍອີກວ່າ ຂົມຄືຫວາຍ ຂົມກວ່າຫວາຍ. ປົກກະຕິເຮົາກໍກິນຫວາຍ ມັນກິນດຳໜ້ອຍນະທຸກຄົນ. ຊິມາຫາເບິ່ງວ່າມັນຊິໄດ້ບໍ່. ເລາະຫາມາກ່ອນທຸກຄົນ. ໄດ້ເມື່ອກີ້ຫັ້ນໄດ້ດອກໜຶ່ງ. ເຂົາມາຫາແຕ່ເຊົ້າ ເຂົາມາຫານະ ເຂົາກໍສະຫາ. ນີ້ກໍມັນອອກໄດ້ຫຼາຍມື້ແລ້ວແຫຼະ ບໍ່ຮູ້ວ່າຍັງຊິໄດ້ຢູ່ບໍ່ມື້ນີ້ກະ ເລາະຫາທຸກຄົນເອີຍ. ບໍ່ຮູ້ວ່າອັນ ເຂົາຫາຍຫຼືບໍ່ ເຫັນເຂົາມາຫາ ເຂົາວ່າເຂົາບໍ່ຫາຍນະທຸກຄົນ ເພາະວ່າມັນ ເຂົາບໍ່ໄດ້ປູກເດ້ ມັນອອກທຳມະຊາດນະທຸກຄົນ. ນີ້ດອກບານມາທຸກຄົນ. ນີ້ ໂອ້ຍ ຍັງກ້ອງກໍບໍ່ຖືກໄປທຳ ດອກບານມັນທຸກຄົນ. ມາກະ ອັນນີ້ນະ ຍັງງາມຢູ່ ຍັງແຂງຢູ່. ມາກໍພໍແຕ່ດອກບານ ເພາະວ່າມັນ